ນວລາວສ້າງຊາດແຂວງປະກາດແຕ່ງຕັ້ງພະນັກງານດຳລົງຕຳແໜ່ງບໍລິຫານ ຕອນບ່າຍວັນທີ 26 ພຶດສະພາ 2026 ນີ້ ທີ່ຫ້ອງປະຊຸມແນວລາວສ້າງຊາດແຂວງຜົ້ງສາລີ ໄດ້ຈັດພິທີປະກາດແຕ່ງຕັ້ງພະນັກງານດຳລົງຕຳແໜ່ງບໍລິຫານປະເພດ 5 ປະເພດ 6 ໂດຍການເປັນປະທານຂອງທ່ານ ຫຸມເພັງ ຈອມວິສານ ກຳມະການປະຈຳພັກແຂວງ, ປະທານແນວລາວສ້າງຊາດແຂວງ, ມີບັນດາທ່ານຮອງປະທານແນວລາວສ້າງຊາດແຂວງ, ມີບັນດາຄະນະປັບປຸງກົງຈັກການຈັດຕັ້ງຂັ້ນແຂວງ ພ້ອມດ້ວຍພະນັກງານແນວລາວສ້າງຊາດແຂວງເຂົ້າຮ່ວມ. ພິທີດັ່ງກ່າວ, ຄະນະປັບປຸງກົງຈັກການຈັດຕັ້ງຂັ້ນແຂວງໄດ້ຂຶ້ນຜ່ານມະຕິຕົກລົງຂອງຄະນະປະຈຳພັກແຂວງຜົ້ງສາລີ ເລກທີ 238 ວ່າດ້ວຍການແຕ່ງຕັ້ງໃຫ້ພະນັກງານລັດຖະກອນດຳລົງຕຳແໜ່ງບໍລິຫານ, ເຫັນດີແຕ່ງຕັ້ງໃຫ້ພະນັກງານລັດຖະກອນຂອງແນວລາວສ້າງຊາດແຂວງ ດຳລົງຕຳແໜ່ງບໍລິຫານປະເພດ 5 ແລະ ປະເພດ 6 ແລະ ໄດ້ແຕ່ງຕັ້ງສະຫາຍນາງ ສີອຳພອນ ຄູນແກ້ວ ຮອງຫົວໜ້າຂະແໜງຊົນເຜົ່າຊັ້ນຄົນ ເປັນຫົວໜ້າຂະແໜງບໍລິຫານຈັດຕັ້ງ, ສະຫາຍນາງ ສຸກມາລີ ແສນສຸລັດ ຮອງຫົວໜ້າຂະແໜງໂຄສະນາ ເປັນຫົວໜ້າຂະແໜງກວດກາ, ສະຫາຍນາງ ເຈັນປິງ ທຳມະແສງ ວິຊາການ ເປັນຮອງຫົວໜ້າຂະແໜງກວດກາ, ສະຫາຍ ຈັນເພັງ ລາວໄຂ ວິຊາການ ເປັນຮອງຫົວໜ້າຂະແໜງໂຄສະນາ.